ສະບາຍດີນ້ອງຫຼ້າ. ໂດຍ ມື້ນີ້ກະມາສຳພາດສາວໂສດຜ່ານອອນລາຍອີກແລ້ວເນາະທຸກຄົນເນາະ. ທາງເອື້ອຍຂໍອະນຸຍາດຖາມຊື່ ມີຊື່ວ່າແນວໃດເນາະ? ຊື່ນິສາ. ນ້ອງນິສາບໍ? ໂດຍ. ອາຍຸຈັກປີນ້ອງຫຼ້າ? ອາຍຸ 18 ປີ. ອາຍຸ 18 ປີ. ອາຍຸ 18 ປີທີ່ຜ່ານມາ ນ້ອງເຄີຍມີຄອບຄົວບໍ່? ບໍ່ເຄີຍ. ໂອ້ ເປັນສາວໂສດ ທີ່ວ່າຍັງບໍ່ເຄີຍຜ່ານການແຕ່ງງານເນາະ. ໂດຍ. ແບບທີ່ຜ່ານມາກໍເຄີຍໂອ້ເຄີຍລົມຜູ້ບ່າວຢູ່ບໍ່? ເຄີຍ ແຕ່ກະເຮົາກະບໍ່ໄດ້ມີໃຜ ຕອນນີ້ກະໂສດມາ 2 ປີແລ້ວ. ເປັນແນວໃດ? ບໍ່ຢາກລົມໃຜ ແບບຈັກເທົ່າໃດ. ເຮີ້ຍ ບໍ່ໄດ້ຍິນສຽງເຄື່ອງປັ່ນ ຊິມີສຽງລົບກວນແດ່ເດີມື້ນີ້. ມື້ນີ້ກໍເລີຍວ່າຢາກອອກມາເປີດໃຈເນາະ. ແມ່ນ. ຢາກໂອ້ລົມຜູ້ບ່າວທາງໃດນ້ອງຫຼ້າ? ທາງຝັ່ງໄທ. ຝັ່ງໄທ. ໂອ້ ຜູ້ບ່າວຝັ່ງໄທ. ອາຍຸເພິ່ນເດ? ອາຍຸ 30 ຫາ 50 ກໍໄດ້. 30 ຫາ 50 ປີເນາະ. ໂດຍ. ຜູ້ບ່າວໄທ ເປັນຈັ່ງໃດ ຄືວ່າ ແສດງວ່າມັກຜູ້ບ່າວໄທ? ຄືວ່າມັກຜູ້ບ່າວໄທນ້ອງຫຼ້າ? ມາເຫັນຕົວຈິງຢູ່ໃນທະເລ ເປັນແນວໃດ? ຢາກເປັນສະໃພ້ໄທ ຢາກໄປຢູ່ໄທບໍ່? ແມ່ນໆ ຢາກເປັນສະໃພ້ໄທ. ຄັນວ່າເກີນ 50 ນີ້ ເບິດສິດບໍ່ນ້ອງຫຼ້າ? ຮະ? ແບບຄືຢ່າງເຊັ່ນຜູ້ບ່າວອາຍຸ 50 ກວ່າແບບນີ້ເດ ຍັງມີສິດລົມຢູ່ບໍ່? ກໍລົມໄດ້. ລົມໄດ້ເນາະ. ໂດຍ. ລົມໄປກ່ອນເນາະ. ໂດຍ. ຄັນວ່າຊິເລືອກເອົານີ້ກະຂຶ້ນຢູ່ກັບນ້ອງເນາະ ວ່າຊິເລືອກຫຼືຊິເອົາຫຼືບໍ່ເອົາເນາະ. ໄປໄທດົນເດ້? ຮະ? ໄປໄທດົນເດ້? ມາ ໄປໄດ້ຈັກ ໂອ້ ຫາກະໄປນີ້. ໂດຍ. ວ່າໄປເຮັດງານຫຍັງນ້ອງຫຼ້າ? ຕອນນີ້ຍັງຫາງານຢູ່ ຍັງເຮັດງານຢູ່ຮ້ານອາຫານ. ຍັງບໍ່ທັນໄດ້ງານຊ້ຳ. ໂດຍ. ອໍ ແບບວ່າກ່ອນຊິລົງໄປກະແບບຍັງບໍ່ທັນມີງານ ແຕ່ວ່າລົງໄປພັກນຳໝູ່ກ່ອນແບບນີ້ບໍ່? ແມ່ນ. ອໍ ໂດຍ ກໍເລີຍວ່າຢາກເປີດໃຈຫາຜູ້ບ່າວຄຸຍ. ໂດຍ. ຊ່ວງວ່າງງານເນາະ. ແມ່ນໆ. ໂດຍ ຢ່າງເຊັ່ນແບບ ຄືທາງນ້ອງນີ້ເນາະ ແບບວ່າບໍ່ເຄີຍແຕ່ງງານເນາະນ້ອງຫຼ້າ ແຕ່ທາງຜູ້ບ່າວເພິ່ນນີ້ເຄີຍສ້າງຄອບຄົວມາກ່ອນແບບນີ້ຫັ້ນນະ ທາງນ້ອງກໍຮັບເພິ່ນໄດ້ບໍ່? ໄດ້. ລູກໜຶ່ງລູກສອງກໍຮັບໄດ້ບໍ່ນ້ອງຫຼ້າ? ໂດຍ. ຄືເລື່ອງອະດີດຂອງເພິ່ນນີ້ບໍ່ຕິເນາະ? ໂດຍ ບໍ່ຕິ. ໂດຍ ແຕ່ທາງນ້ອງນີ້ມີສະເປັກບໍ່ນ້ອງຫຼ້າ? ແບບໃດກໍໄດ້ ເຮົາຫາຂໍແຕ່ຈິງໃຈເຂົ້າມາກະ. ແບບໃດກໍໄດ້ ມັກຄົນສູງຄົນຕ່ຳ? ມັກຄົນສູງຄົນຕ່ຳນ້ອງຫຼ້າ? ຂ້າງ ຄົນສູງ. ມັກຄົນສູງເນາະ. ສູງລື່ນເຮົາຊະ ເອົາຜູ້ດີງາມໆເນາະ. ເວລາໄປທ່ຽວ ຫຼືວ່າໄປຍ່າງນຳກັນ ມັນຈັ່ງຊິໄດ້ດູດີເນາະ. ແມ່ນ. ໂດຍ ອາຊີບຂອງເພິ່ນເດ້ ນ້ອງນີ້ມັກຜູ້ບ່າວເຮັດວຽກເຮັດງານຫຍັງນ້ອງຫຼ້າ? ເປັນຫຍັງ? ເຮັດງານຫຍັງກໍໄດ້. ໄດ້ເບິດບໍ່? ໄປໃສ? ໂດຍ. ແບບວ່າຄືແບບ FC ເອື້ອຍນີ້ກໍຕ້ອງມີໄດ໋ ແບບວ່າເຮັດສວນແບບນີ້ຫັ້ນນະ ໄດ້ບໍ່? ອ່ານບໍ່ເປັນ. ອ່ານໄດ້. ສົມມຸດວ່າເພິ່ນນີ້ແບບຢາກມາຫານ້ອງແບບນີ້ຫັ້ນນະ ຢາກມາເບິ່ງຕົວຈິງອີ່ຫຍັງນີ້ໄດ້ບໍ່? ກໍມາໄດ້ເນາະ. ຢູ່ແຖວໃດນ້ອງຢູ່? ເຮົາຢູ່ແຖ ຖວປະຊາອຸທິດບໍ? ແມ່ນ. ໂອ້ ໂດຍ ໂດຍ ໂດຍ. ຊິພາເຈົ້າມາແຕ່ນີ້ແຫຼະ ມາກິນຢູ່ ກໍໄປຫາໄດ້ເນາະ ໄປເບິ່ງຕົວຈິງກັນເນາະ. ໂດຍ. ຕັ້ງໃຈວ່າ ຄືທາງນ້ອງນີ້ ສົມມຸດວ່າທາງຜູ້ບ່າວເພິ່ນແບບຫາວຽກຫາງານໃຫ້ແບບນີ້ ກໍກ້າໄປບໍ່? ກິນເນຍ ມັນກໍບໍ່ກ້າໄປເລີຍ. ຍັງບໍ່ທັນຮູ້ຈັກກັນເນາະ. ແມ່ນ ມັນຍັງບໍ່ທັນຮູ້ຈັກກັນເດ້. ຢ່າງເຊັ່ນແບບວ່າ ມາຢູ່ນຳອ້າຍຊະ ແບບນີ້ຫັ້ນນະ ບໍ່ຕ້ອງເຮັດວຽກເຮັດງານແບບນີ້ຫັ້ນນະ ໄປບໍ່? ຄັນວ່າຮູ້ຈັກກັນດົນໆແລ້ວ ແລ້ວກໍແບບຈິງໃຈເຂົ້າມາ ກໍໄປໄດ້. ໂດຍ ໂດຍ ເບິ່ງກ່ອນເນາະ ບາງທີອາດຊິໄປ ຫຼືວ່າບໍ່ໄປ ກໍຂຶ້ນຢູ່ກັບນ້ອງເນາະ. ອັນນີ້ເອື້ອຍແຄ່ຖາມເຜື່ອໄວ້ຫັ້ນນະ. ສະບາຍເດີນ້ອງຫຼ້າເນາະ ເພາະວ່າລົມຜູ້ບ່າວໄທນີ້ ນ້ອງກໍຢູ່ໄທເດ້ເນາະ ໄປມາຫາສູ່ກັນໄດ້. ແບບນ້ອງນີ້ແບບ ຢ່າງເຊັ່ນຜູ້ຊາຍແບບກິນເຫຼົ້າກິນເບຍສູບຢາແບບນີ້ໄດ້ບໍ່? ເຫຼົ້າກໍຄືແບບພໍມີປະມານຫັ້ນນະ ກໍໂອເຄ ທີ່ແບບຕິດ ເປັນແນວໃດ? ກະແບບພໍໃຫ້ໂອກາດເພິ່ນຢູ່ບໍ່ ຜູ້ຊາຍແບບນີ້ນະ? ໄຂ່ນະ ຊິບອກມາ ໄຂ່ກະໄດ້. ກໍຖືວ່າໄດ້ເນາະ. ແບບຄືທາງນ້ອງບໍ່ໄດ້ຕິອີ່ຫຍັງເພິ່ນບໍ່ ວ່າແບບນິໄສໃຈຄໍຂອງເພິ່ນເດ້ຊະ ມັກຜູ້ຊາຍນີ້ແບບໃດນ້ອງຫຼ້າ? ອີ່ຫຍັງກໍວ່າ ໝາຍຄວາມວ່າ ນິໄສໃຈຄໍຂອງຜູ້ຊາຍນີ້ນະ ນ້ອງມັກຜູ້ຊາຍແບບ ນິໄສເພິ່ນເປັນແບບໃດ? ຫຼືວ່າແນວໃດກໍໄດ້ອີກ? ແຕ່ວ່າ ກໍຄືເລື່ອງນິໄສຂອງເພິ່ນນີ້ກະໃຫ້ນ້ອງສຶກສາເອົາເອງດີກວ່າເນາະ. ແມ່ນ. ຄືທາງນ້ອງມີເຟສມີລາຍບໍ່? ລາຍກໍມີບໍ່? ມີ. ອໍ ຫຼັງຈາກທີ່ວ່າເຮົາໂອ້ລົມກັນແລ້ວ ນ້ອງສົ່ງລາຍນ້ອງມາໃຫ້ເອື້ອຍເດີ ເພາະວ່າຊິໄດ້ແຈກໃຫ້ທາງ FC ເພິ່ນ. ໂດຍ. ໂດຍ ການໄປໄທນີ້ຄິດວ່າຊິໄປດົນບໍ່? ປະມານຈັກເດືອນຈັກປີຈັ່ງຊິຂຶ້ນມາບ້ານແບບນີ້ຫັ້ນນະ? ອີກ 2-3 ເດືອນກໍຂຶ້ນເມືອແຫຼະ. ໂອ້ ອໍ ຂຶ້ນມາດຳນາບໍ່? ແມ່ນ. ຄົນດຳນາເປັນຢູ່ບໍ່? ໂອເຄເນາະ ດຽວເອື້ອຍຊິໃຫ້ທາງອ້າຍເພິ່ນສຳພາດຕໍ່ເນາະ ເພາະວ່າ FC ເພິ່ນອາດຊິຢາກຮູ້. ສຳພາດນ້ອງເພິ່ນ ຖາມໄດ້ເພື່ອ FC ທາງເຈົ້າຢາກຮູ້ຫຍັງ. ໂດຍ ສະບາຍດີນ້ອງເດີ ສະບາຍດີເດີ. ໂດຍ ສະບາຍ ໃກ້ໆ ບໍ່ຄ່ອຍໄດ້ຍິນ. ຢູ່ໃສກໍຕອນນີ້ນະ? ຢູ່ປະຊາອຸທິດ. ຢູ່ໄທບໍ່? ໂດຍ. ໂອ້ ເປັນຈັ່ງໃດ ໃນເລື່ອງການອອກມາຫາຄູ່ນີ້ ໄດ້ຖາມຕົວເອງແລ້ວບໍ່ ແບບພ້ອມທີ່ຈະມີຄອບຄົວເລີຍບໍ່ ຫຼືຢາກຫາຄົນຄຸຍຊື່ໆ? ເປັນໄງ? ກໍພໍແບບຢາກມີຄົນເຂົ້າມາລົມ ຢາກມີແບບ ຄັນເຂົ້າມາໃຈກັນ. ຖ້າເຈີຄົນຈິງໃຈນີ້ ພ້ອມສ້າງບໍ່? ໂດຍ ກໍພ້ອມສ້າງນຳກັນຫັ້ນເນາະ. ໝັ້ນໃຈຕົວເອງເນາະ. ໂດຍ. ເພາະວ່າຖ້າແບບ ຄືນ້ອງແບບວ່າຢາກໄດ້ຜູ້ບ່າວໄທເນາະ ເພາະວ່າສຳລັບຜູ້ບ່າວໄທນີ້ໃຈຮ້ອນໄດ໋ ໂດຍສະເພາະໜຸ່ມສູງໄວ. ຈັ່ງໃດ ຢູ່ກັບໃຜຊັ້ນນະ? ມາຢູ່ກັບເອື້ອຍ. ອໍ ຢູ່ກັບເອື້ອຍ. ແມ່ນ ຢູ່ໄທນີ້ກໍສະບາຍຕົວະເນາະ ແບບວ່າຖ້າວ່າລົງຄລິບໄປແລ້ວເພິ່ນຢາກໄປຫານີ້ກໍຄືຊິງ່າຍເນາະ. ແມ່ນໆ. ໂດຍ ໂດຍ ໂດຍ. ເປັນຈັ່ງໃດ ເປັນໂສດມາດົນແລ້ວບໍ່ນີ້ ຈັ່ງວ່າຢາກໃຫ້ອອກມາຄລິບນີ້? ປ້າ ເຮົາໂສດມາປະມານ 2 ປີປາຍແລ້ວໃດ໋. ໄປຢູ່ໃສມາເນາະ ຄືໂສດດົນແທ້? ບໍ່ໄດ້ລົມໃຜຕິ. ຄືຕອນນີ້ຄືພ້ອມທີ່ຈະມີຄົນລົມເນາະ ພ້ອມທີ່ຈະມີຄົນມາສຶກສາ. ແມ່ນ. ໂອ້. ໄດ້ສ້າງຄອບຄົວນີ້ ສ້າງຢູ່ປະເທດໄທເລີຍກໍໄດ້ແມ່ນບໍ່ນີ້? ໄດ້. ມັກແລ້ວເນາະ ຄົນແຮງຢາກໄດ້ຜູ້ບ່າວໄທອີກ. ໂດຍ ໂດຍ ໂອ້ ຄັ້ງແລກແມ່ນບໍ່ນີ້ ອອກມາຖ່າຍຄລິບນີ້? ຄັ້ງແລກກໍສຳພາດຜ່ານອັນອອນລາຍຊ້ຳເນາະ ບໍ່ໄດ້ມາສຳພາດຕົວຈິງຊ້ຳ. ໂດຍ. ດຽວມື້ໃດມາລາວເນາະ ຊິໄປຫາຕົວຈິງເນາະ ໄປເບິ່ງຕົວຈິງ ຕົວຈິງ FC ເພິ່ນຊິໄດ້ເຫັນຫັ້ນແຫຼະ. ວ່າງຄຸຍຜູ້ບ່າວຢູ່ບໍ່ນີ້ ອອກມາເປີດໃຈນີ້? ຮະ? ວ່າງຕອບແຊັດຕອບຫຍັງຢູ່ບໍ່? ກໍຕອບແຫຼະ ມີຄົນຖາມຫາຢູ່ ມັນບໍ່ມີຄົນຖາມມາ. ວ່າງຕະຫຼອດບໍ່ຊ່ວງນີ້ນະ? ຊ່ວງນີ້ເຮົາວ່າງຕະຫຼອດເລີຍ ມີງານ. ບໍ່ໄດ້ເຮັດງານ? ໂດຍ. ຢາກມີງານເຮັດຢູ່ບໍ່? ກໍຢາກມີໄດ໋ ເພາະວ່າຫາຢູ່ຊ່ວງນີ້ມັນກໍແຖວນີ້ມັນບໍ່ມີງານ ມັນບໍ່ຄ່ອຍມີງານ. ແບບນ້ອງໄປຢູ່ໄທນີ້ ແບບສົມມຸດວ່າເຮັດງານນີ້ ມັກງານຫຍັງທີ່ສຸດນີ້ນະ? ຢາກເຮັດງານຫຍັງສຳລັບຕົວນ້ອງ? ຮະ? ບໍ່ໄດ້ຍິນ. ນ້ອງຢາກເຮັດງານຫຍັງເປັນພິເສດບໍ່? ເຮັດງານກະຢາກເຮັດງານອັນຮ້ານຂາຍ ຮ້ານຂາຍ ຂາຍຕູບຢ່າງດຽວ. ບິງຊູອີ່ຫຍັງແຫຼະເນາະ. ເຮັດງານຫຍັງ ງານແນວໃດ? ບາງທີມີອັນເຖົ້າແກ່ເພິ່ນຢາກຫາຄົນງານຫັ້ນນະ ກໍຊິໄດ້ຕິດຕໍ່ໃຫ້ຊັ້ນດອກ. ອໍ ງານແບບຮ້ານອາຫານກໍໄດ້ ເປັນເດັກເສີບ. ເປັນຮ້ານອາຫານ ເປັນເດັກເສີບເນາະ. ໂອ້ ໂດຍ ເປັນແມ່ບ້ານນີ້ບໍ່ມັກບໍ່? ບໍ່ເຄີຍເຮັດ. ບໍ່ເຄີຍເຮັດ. ເປັນແມ່ສີເຮືອນນີ້ຈະໄດ້ບໍ່ຊະ ແມ່ສີເຮືອນນີ້? ເອົາເປັນແມ່ສີເຮືອນເລີຍ. ເຮັດເປັນບໍ່ຊັ້ນນະ? ເຮັດເປັນຢູ່. ໂອ້ ເປັນແມ່ສີເຮືອນແລ້ວເຮັດເປັນຢູ່. ບໍ່ເປັນກໍ ບໍ່ເປັນຈຳເປັນຕ້ອງໄດ້ເປັນເດ້ເນາະ ໄປຢູ່ນຳເພິ່ນ. ແມ່ນ. ໂອ້ ຄື ນ້ອງນີ້ ແບບໃນການແບບພ້ອມສ້າງຄອບຄົວນີ້ ໃນການສຶກສາເບິ່ງໃຈເນາະ ໜຸ່ມເນາະ ຊິໃຊ້ເວລາດົນບໍ່? ກໍບໍ່ດົນ ຄັນແມ່ນແບບເຂົ້າມາດ້ວຍຄວາມຈິງໃຈຫັ້ນນະ ແບບບໍ່ຫຼອກບໍ່ຕົວະເຮົາຫັ້ນນະ. ແຕ່ນ້ອງນີ້ໝັ້ນໃຈບໍ່ວ່າຊິບໍ່ຫຼອກບໍ່ຕົວະໜຸ່ມໄທນີ້? ໝັ້ນໃຈ ບໍ່ເຄີຍຕົວະໃຜ. ບໍ່ເຄີຍຕົວະໃຜ. ໂອເຄເນາະ ຢ່າລືມ ມັນມີຄລິບຢູ່ເນາະ ມີຄລິບບັນທຶກຄລິບຢູ່ນີ້. ຖ້າເກີດໄປຫຼອກໜຸ່ມໄທມາ ດຽວໃຫ້ໜຸ່ມໄທຕາມໂຕເລີຍ. ເພາະວ່າໜຸ່ມໄທສ່ວນຫຼາຍເຂົາເຈົ້າຈິງຈັງ ແລ້ວກະຈິງໃຈເດ້ໜຸ່ມໄທ. ອ່ະ ຈັ່ງໃດກໍແລ້ວແຕ່ເນາະ ເວົ້າແລ້ວກໍຕ້ອງເຮັດໃຫ້ໄດ້ເນາະນ້ອງນາເນາະ. ໄປຫຼອກໄປຕົ້ມໄປຕົວະເພິ່ນໄດ້ ເພິ່ນຮ້າຍເດ້. ສັກວັນໜຶ່ງ. ແລະຢູ່ໃນເຮືອນນະ ມີພີ່ນ້ອງບໍ່? ເອື້ອຍນ້ອງຈະມີບໍ່? ຢູ່ໃສ? ແບບເອື້ອຍນ້ອງຫັ້ນນະ ເອື້ອຍນ້ອງເຈົ້າມີຈັກຄົນນະ? ເອື້ອຍອ້າຍນ້ອງມີບໍ່? ມີອ້າຍຄົນໜຶ່ງ ມີນ້ອງຄົນໜຶ່ງ. ໂອ້ ປັດຈຸບັນເພິ່ນຍັງຢູ່ບ້ານບໍ່ ປັດຈຸບັນນີ້? ແມ່ນ ຢູ່ບ້ານປັດຈຸບັນ. ເພິ່ນໄດ້ສ້າງຄອບຄົວໝົດແລ້ວ? ອ້າຍຫັ້ນສ້າງຄອບຄົວແລ້ວ ອ້າຍເຫຼືອແຕ່ນ້ອງ. ເຫຼືອແຕ່ນ້ອງ ສະແດງວ່າຍັງ ນ້ອງຜູ້ຍິງຜູ້ຊາຍນ້ອງ? ນ້ອງຜູ້ຊາຍ. ເລື່ອງບ້ານເປັນຈັ່ງໃດ? ໂດຍ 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 ໂດຍ. ບ້ານເປັນຈັ່ງໃດ? ເຂົາຈະໂທມາເບິ່ງເຈົ້າ. ຄືຂະໜາດຢູ່ໃນກ້ອງກໍໃຫ້ໄດ້ເນາະ ທຸກຄົນເນາະ ກໍຍັງງາມປານນີ້ເນາະ ຕົວຈິງມັນກໍຊິງາມສ່ຳໃດເນາະ. ຊິໄດ້ຄູ່ໄວຢູ່ດອກແບບນີ້. ໄດ້ໄວແຫຼະ. ເວົ້າດີ ແມ່ຢາກໄດ້ລູກເຂີຍແຫຼະ. ບໍ່ໄດ້ເລືອກຕິ ແບບຄົນທີ່ຊິເຂົ້າມາແບບຕ້ອງຫຼໍ່ລວຍເພີເຟັກຈັ່ງຊີ້ນະ? ບໍ່ເລືອກ. ບໍ່ໄດ້ເລືອກແມ່ນບໍ່? ຢາກເຈີແຕ່ຄົນຈິງໃຈແມ່ນບໍ່ນີ້ນະ? ເຈີຄົນຈິງໃຈ ຫຼືວ່າເຈີຄົນໃຈເນາະ. ຫວັງວ່ານ້ອງຊິໃຈກັບເນາະ ວ່າຊັ້ນເນາະ. ຖ້າເຈີຄົນໃຈ ນ້ອງຕ້ອງໃຈກັບໄດ໋. ມັນຈັ່ງຊິສົມນ້ຳສົມເນື້ອ. ໂດຍ ໂດຍ ໂດຍ. ອ່ະ ຈັ່ງໃດກໍດຽວຊິຫາຄູ່ໃຫ້ ຊິຕິດຕໍ່ໃຫ້ ແລ້ວກໍໃຫ້ນ້ອງໄປຄຸຍກັນເນາະ ໄປຄຸຍແລ້ວໃຫ້ນ້ອງພິຈາລະນາເບິ່ງວ່າ ຜູ້ຊາຍຄົນນີ້ຕົງກັບນ້ອງທີ່ຕ້ອງການບໍ່ເນາະ ຈະຄຸຍກັນເຂົ້າໃຈບໍ່ນີ້ແຫຼະ. ອັນນີ້ມັນຄືສິດຂອງນ້ອງເນາະ ທີ່ຈະເລືອກ. ອ່ະ ຈັ່ງໃດກໍແລ້ວແຕ່ ເລືອກຄູ່ກໍຕ້ອງເລືອກໃຫ້ຕົງຕາມສະເປັກເນາະ ຕາມເຮົາມັກເນາະ ຊິໄດ້ຢູ່ກັນດົນໆ. ໂດຍ ອ່ະ ຈັ່ງໃດສາວນ້ອຍ ມີຫຍັງຊິຖາມຕື່ມບໍ່? ໂອເຄ ຊັ້ນບໍ່ມີຫຍັງກະມີແຕ່ທາງທີມງານນັ້ນກະຊິໄດ້ຈົບຄລິບໄວ້ກ່ອນເນາະ ກະຊິໄດ້ຫັ້ນແຫຼະ ຕິດຕໍ່ຜູ້ບ່າວໃຫ້ນ້ອງຄຸຍຫັ້ນແຫຼະເນາະ. ໂດຍ ຈັ່ງໃດກະໂຊກດີນ້ອງຫຼ້າເນາະ. ໂດຍ ສະບາຍດີ. ສະບາຍດີ.